ສະບາຍດີທຸກຄົນ, ມື້ນີ້ຈະມາເລົ່ານິທານທີ່ມີຊື່ວ່າ ຕຳນານຮັກສາລະສິນ. ຕຳນານນີ້ສ້າງຈາກເລື່ອງຈິງຂອງປະເທດເພື່ອນບ້ານ, ນັ້ນກໍຄືປະເທດຝັ່ງໄທ. ຈຸດເລີ່ມຕົ້ນຕຳນານສະພານຮັກສາລະສິນ. ຕຳນານຮັກເລື່ອງນີ້ກໍເລີ່ມມາຈາກຄວາມຮັກຂອງໂຊເຟີໜຸ່ມທີ່ມີນາມວ່າ ໂກດຳ ອາຍຸ 23 ປີ, ຜູ້ມີອາຊີບຫາເຊົ້າກິນຄ່ຳ, ຂັບລົດສອງແຖວຮັບຈ້າງແຖວຈັງຫວັດພູເກັດ ແລະ ຍິງຄົນຮັກຊື່ເກວ, ນັກສຶກສາມະຫາວິທະຍາໄລ ຜູ້ມີອະນາຄົດທີ່ສົດໃສ. ໂກດຳຂັບລົດສອງແຖວຮັບສົ່ງເກວເປັນປະຈຳ, ຈົນທັງສອງເກີດຄວາມສະໜິດສະໜົມກັນ, ກໍເກີດຄວາມຮັກໃນທີ່ສຸດ. ແຕ່ດ້ວຍກຳແພງຄວາມແຕກຕ່າງຂອງຊົນຊັ້ນ ແລະ ຊາດຕະກຸນຂອງທັງສອງ, ຈຶ່ງຖືກກີດກັ້ນຈາກພໍ່ ແລະ ແມ່ຂອງຝ່າຍຍິງ. ທັງສອງພະຍາຍາມທຸ່ມເທທຸກວິຖີທາງ ເພື່ອພິສູດໃຫ້ພໍ່ ແລະ ແມ່ເຫັນເຖິງຄວາມຮັກທີ່ພວກເຂົາມີໃຫ້ຕໍ່ກັນ. ແຕ່ແນວໃດກໍບໍ່ເປັນຜົນ. ບາງຄັ້ງທີ່ເກວຖືກຕີ ແລະ ລົງໂທດ ເນື່ອງຈາກພໍ່ ແລະ ແມ່ບໍ່ຢາກໃຫ້ຕິດຕໍ່ກັບໂກດຳອີກ ແລະ ຕ້ອງການຢາກໃຫ້ເກວແຕ່ງງານກັບຄົນທີ່ມີຖານະທີ່ພໍ່ ແລະ ແມ່ເລືອກໃຫ້, ທີ່ເຫັນວ່າເໝາະສົມ ແລະ ຄູ່ຄວນກັບລາວ. ເຖິງວ່າຄວາມຮັກຂອງໂກດຳ ແລະ ເກວ ເອົາຊະນະຫົວໃຈທັງຊາວບ້ານ ທ່າຊັດໄຊໄດ້ຢ່າງງ່າຍດາຍ, ແຕ່ບໍ່ມີຜົນຕໍ່ພໍ່ຂອງເກວເລີຍ. ມີຊາວບ້ານທີ່ສະໜິດກັບຄອບຄົວຂອງຝ່າຍຍິງຫຼາຍຄົນເຂົ້າມາຊ່ວຍເວົ້າໃຫ້ພໍ່ຂອງເກວ ກໍບໍ່ມີທ່າທີຈະເປີດໃຈ. ຈົນວັນທີ 19 ກຸມພາ ປີ ພ.ສ. 2516 ໂກດຳຈຶ່ງຕັດສິນໃຈພາສາວຄົນຮັກໜີອອກບ້ານໄປຢູ່ນຳພີ່ນ້ອງຂອງຕົນ. ພໍ່ແມ່ຂອງຝ່າຍຍິງຈຶ່ງຮີບໄປແຈ້ງຄວາມເພື່ອໃຫ້ຕຳຫຼວດອອກຕິດຕາມ. ເມື່ອໂກດຳຮູ້ເລື່ອງກໍຢ້ານຈະມີຄວາມຜິດ, ຈຶ່ງພາກັນໜີໄປຢູ່ບ້ານພໍ່ແມ່ຂອງຕົນໃນຕົວເມືອງຈັງຫວັດພູເກັດ, ແຕ່ພໍ່ແມ່ຂອງໂກດຳກັບລັງກຽດເກວ ແລະ ບໍ່ພໍໃຈກັບການກະທຳຂອງລູກຊາຍ, ເຮັດໃຫ້ທັງສອງເສົ້າໃຈຫຼາຍ ທີ່ບໍ່ໄດ້ຖືກຍິນຍອມຈາກພໍ່ແມ່ທັງສອງຝ່າຍ. ໂກດຳ ແລະ ເກວ ເລີ່ມໝົດຫົນທາງ, ທັງສອງຈຶ່ງຕັດສິນໃຈຈົບບັນຫານີ້ດ້ວຍຄວາມຕາຍ. ໃນມື້ຕໍ່ມາ, ເຊິ່ງກໍຄືວັນທີ 20 ກຸມພາ ປີ ພ.ສ. 2516 ໂກດຳໄດ້ຂັບລົດສອງແຖວອອກຈາກຄິວລົດ ໂດຍມີເກວນັ່ງມານຳ. ທັງສອງແວະໄປສວນໝາກພ້າວຂອງພໍ່ລ້ຽງຈັກໜ້ອຍໜຶ່ງ ກ່ອນຈະຂັບລົດສອງແຖວໄປຕໍ່ສະພານສາລະສິນ ແລະ ເມື່ອໄປຮອດ ໂກດຳກໍຈອດລົດຖິ້ມໄວ້ເຊິ່ງສະພານ. ທັງສອງກຸມມືກັນແໜ້ນ ພາກັນຍ່າງຂຶ້ນໄປເທິງສະພານສາລະສິນ ແລະ ໄດ້ພົບກັບລົດບັນທຸກນ້ຳມັນຄັນໜຶ່ງທີ່ຈອດຢູ່. ໂກດຳໄດ້ເຂົ້າໄປຖາມກັບຄົນຂັບລົດນັ້ນວ່າ ຫາກມີຄົນໂດດຈາກຂົວໄປຈາກຂະນະທີ່ນ້ຳແຮງຢູ່ນີ້ຈະຕາຍບໍ່? ຄົນຂັບລົດກໍຕອບໄດ້ທັນທີວ່າຕາຍແທ້. ເມື່ອໄດ້ຄຳຕອບແລ້ວ, ທັງສອງກໍໄດ້ຈັບມືກັນໄປຮອດຮາວສະພານ ໂດຍມີລົດບັນທຸກນ້ຳມັນນັ່ງເບິ່ງດ້ວຍຄວາມສົງໄສ. ໂກດຳ ແລະ ເກວ ເອົາຜ້າເຂົ້າມ້າຂຶ້ນມາຜູກມັດແອວໃຫ້ຕິດກັນຈົນແໜ້ນ ເພື່ອບໍ່ໃຫ້ມີຫຍັງມາແຍກທັງສອງອອກຈາກກັນໄດ້ອີກ. ທັງສອງຕ່າງຮ້ອງໄຫ້. ຄົນຂັບລົດບັນທຸກນ້ຳມັນທີ່ເບິ່ງຢູ່ກໍເລີ່ມເຂົ້າໃຈແລ້ວວ່າທັງສອງກຳລັງຈະເຮັດຫຍັງ, ຈຶ່ງຮີບຮ້ອງຫ້າມໃສ່ທັງສອງ ພ້ອມທັງແລ່ນມາຊ່ວຍ, ແຕ່ກໍບໍ່ທັນ. ໂກດຳ ແລະ ເກວ ກອດກັນແໜ້ນ ໂດດລົງສະພານລົງສູ່ພື້ນນ້ຳ ແລະ ຈົມຫາຍໄປໃນກະແສນ້ຳ. ບໍ່ມີໃຜພົບທັງສອງຈົນ ຕອນເຊົ້າຂອງມື້ຕໍ່ມາ ຂອງວັນທີ 22 ກຸມພາ ປີ ພ.ສ. 2516 ຊາວປະມົງທີ່ກຳລັງອອກຫາປາ ກໍໄດ້ພົບທັງສອງລອຍຢູ່ຫ່າງຈາກສະພານສາລະສິນປະມານ 3 ກິໂລແມັດ, ທັງສອງຍັງຄົງຕິດກັນແໜ້ນ ທີ່ຜ້າເຂົ້າມ້າທີ່ຊ່ວຍກັນຜູກມັດຮ່າງທັງສອງ. ຈາກນັ້ນຊາວບ້ານໄດ້ນຳຮ່າງທັງສອງ ນຳເອົາໄປປະກອບພິທີສາສະໜາຮ່ວມກັນທີ່ວັດທ່າສັດໄຊ. ຕຳຫຼວດໄດ້ພົບຈົດໝາຍທີ່ໂກດັງຂຽນຖິ້ມໄວ້ ເຊິ່ງມີໃຈຄວາມວ່າ ເຮົາທັງສອງຮັກກັນຫຼາຍ, ເມື່ອເກີດຄວາມຫຍຸ້ງຍາກ ຄັບອົກຄັບໃຈ ເພາະຖືກພໍ່ແມ່ທັງສອງກີດກັ້ນຄວາມຮັກ ຈົນຄວາມຮັກບໍ່ມີທາງໄປ, ຈຶ່ງຂໍລາຕາຍດີກວ່າ ໂດຍບໍ່ຕ້ອງໄດ້ແຍກຈາກກັນ.